ຢູ່ພຸ້ນ ເພິ່ນຟ້ອນຢູ່. ສະບາຍດີທຸກທ່ານທີ່ຮັກແພງ. ວິດີໂອຕອນນີ້ນຳເອົາພາບການແຂ່ງຂັນເປົ່າແຄນມາໃຫ້ທ່ານໄດ້ຮັບຊົມເນາະ. ມີຫຼາຍຄະນະເຂົ້າແຂ່ງຂັນເນາະ, ເພິ່ນໄດ້ຄັດເລືອກມາຄັກແນ່ແລ້ວ, ຍັງເຫຼືອສີ່ທີມສຸດທ້າຍນີ້ທີ່ວ່າມາແຂ່ງຢູ່ໃນເວທີນີ້. ຄະນະນີ້ແມ່ນມີຊື່ວ່າຄະນະວົງແຄນລາວອ້ອຍຕ້ອຍເນາະ. ທຸກທ່ານໄປຕິດຕາມຊົມກັນວ່າວົງແຄນລາວອ້ອຍຕ້ອຍນີ້ແມ່ນວົງໃດແທ້ ແມ່ນໃຜ ສິລະປະການສະແດງແບບໃດ ໜ້າສົນໃຈສ່ຳໃດເນາະ. ສາມາດມາໃກ້ໆໄດ້ເດີເນາະ ເພາະວ່າຢູ່ພຸ້ນເພິ່ນຟ້ອນຢູ່ພຸ້ນລະ ສາມາດມາຟ້ອນໃກ້ໆນຳກັນໄດ້ເນາະ ເພາະວ່າພື້ນທີ່ນີ້ເຮົາເປີດໃຫ້ກັບທຸກທ່ານນັ້ນໄດ້ເຂົ້າມາຮ່ວມຊົມນຳກັນ. ເຊິ່ງວ່າທີມຂອງພວກເຮົາເນາະ ຕັ້ງແຕ່ມື້ທຳອິດເລີຍ ນັ້ນກໍຄືມີຫົກທີມດ້ວຍກັນ ແລະວ່າເຮົາຄັດເລືອກອອກມາຍັງເຫຼືອຢູ່ສີ່ທີມ ແລະສີ່ທີມໃນມື້ນີ້ເນາະ ຈະມາຟາດຟັນກັນວ່າຈະມີການປ່ຽນແປງ ຫຼືວ່າຈະເພີ່ມລູກຫຼິ້ນອີ່ຫຍັງເຂົ້າມາຕື່ມເນາະ. ມື້ກີ້ນີ້ສາມທີມຂອງພວກເຮົາໄດ້ຈັດການໄປແລ້ວ ແລະຕໍ່ມາທີມສຸດທ້າຍຈະເປັນແນວໃດ? ເຮົາໄປພົບກັບແຄນວົງລາວອ້ອຍຕ້ອຍ. ສະບາຍດີ ພວກເຮົາວົງແຄນວົງລາວອ້ອຍຕ້ອຍ. ການສະແດງຕໍ່ໄປນີ້ເຮົາເອີ້ນວ່າການປະຊັນແຄນ. Let's go! ການແຂ່ງຂັນແຄນສີ່ທີມສຸດທ້າຍນີ້ແມ່ນແຂ່ງກັນໃນຕອນຄ່ຳຂອງວັນທີ 1 ມິຖຸນາ 2026 ເນາະ ເປັນວັນປູກຕົ້ນໄມ້ແຫ່ງຊາດ. ອັນນີ້ແມ່ນວົງແຄນລາວອ້ອຍຕ້ອຍ ສະແດງແຄນປະສົມກັບເຄື່ອງດົນຕີສາກົນເນາະ. ເຄື່ອງດົນຕີສາກົນກໍມີກີຕານີ້ແຫຼະ ກີຕາ ເບສ. ອັນນີ້ແມ່ນໝໍແຄນ ໝໍແຄນນີ້ກໍແມ່ນໝໍແຄນ ຢູ່ ພະສຸທິນ ມາຈາກເມືອງສະໜາມໄຊ ແຂວງອັດຕະປື ວ່າມາສຶກສາຢູ່ມະຫາວິທະຍາໄລແຫ່ງຊາດນະ. ເຄີຍອອກໄປໃນຫຼາຍເດືອນຜ່ານມາແລ້ວ ກໍອອກຄລິບເຊິ່ງແຫຼະຢູ່ປະຕູໄຊເນາະ. ອັນນີ້ແມ່ນມາແຂ່ງເປັນທີມສຸດທ້າຍໃນສີ່ທີມເນາະ. ແລະຄລິບທີ່ຈະຕັດສິນນະ ກຳມະການຕັດສິນວ່າທີມໃດໄດ້ທີເທົ່າໃດນີ້ ຈະມີຄລິບໜຶ່ງຕ່າງຫາກອີກເນາະ. ແມ່ນສະເພາະຄລິບຂອງວົງແຄນວົງລາວອ້ອຍຕ້ອຍ ຄະນະແຄນວົງລາວອ້ອຍຕ້ອຍ. ມີຫຼາຍຄົນໃນວົງ ປະມານສີ່ຄົນບໍ. ອັນນີ້ໝໍແຄນຢູ່ ໝໍແຄນຢູ່ ພະສຸທິນ ໄດ້ຊວນຫຼາຍຄົນເຂົ້າມາຕັ້ງວົງເຂົ້າແຂ່ງຂັນເນາະ. ບັນຍາກາດໂດຍລວມກັນ. ພິ່ນວ່າເດ້. ສະນັ້ນແລ້ວ ມື້ນີ້ເພິ່ນເຮັດວຽກບ້ານກັນໄດ້ດີອີ່ຫຼີ ແຕ່ວ່າສຳລັບວຽກບ້ານຂອງການເປົ່າແຄນ ສຽງສະອາດ ສຽງໃສ ໃນມື້ນີ້ຈະເອົາໃຈ ຫຼືວ່າໄດ້ໃຈຄະນະກຳມະການກັນຫຼືບໍ່? ເຮົາມາຟັງຄຳເຫັນຈາກຄະນະກຳມະການກັນກ່ອນ. ຂໍເຊີນເລີຍເຈົ້າ. ເຈົ້າ, ກ່ອນອື່ນກໍຂໍຊົມເຊີຍເນາະ, ມື້ນີ້ແມ່ນເຮັດໄດ້ດີກວ່າທີ່ຜ່ານມາ. ໄອເດຍໃນການເອົາມາໂຊຄອນເຊັບທີ່ວ່າພວກເຈົ້າເຮັດມື້ກີ້ນີ້ ຖືວ່າເຮັດໄດ້ດີເນາະ, ຊົມເຊີຍ ເພາະວ່າແປກໃໝ່ ມີຄວາມ ເອີ້ນວ່າມີສະຕໍຣີຢູ່ໃນຫັ້ນ, ພວກເຈົ້າເຮັດການແຂ່ງຂັນແມ່ນບໍ່ມື້ກີ້ນີ້? ຖືວ່າເປັນສິ່ງທີ່ດີ ແລ້ວກະພວກເຈົ້າຫຼິ້ນໄດ້ມີຄວາມໝັ້ນໃຈເນາະ ແລ້ວກະພາກັນເຮັດແບບມ່ວນຊື່ນ ແລ້ວກະຫຼິ້ນໄດ້ມັນຫຼາຍ ແລ້ວກະມີຄວາມປະສົມປະສານຄວາມເປັນຣັອກເນາະ ເປັນຣັອກກັບແຄນ. ໂດຍ. ແລ້ວສິ່ງທີ່ເຮັດໄດ້ດີອີກຂໍ້ໜຶ່ງແມ່ນນັກເປົ່າແຄນສອງຄົນເນາະ ທີ່ວ່າເປົ່າໄດ້ດີຫຼາຍ. ມື້ກີ້ນີ້ເຮົາກໍຟັງ ພະຍາຍາມຟັງ ຖືວ່າຄວາມສາມາດຂອງເຂົາເຈົ້າບໍ່ທຳມະດາ. ໂດຍ ກໍໂດຍຖືວ່າເຮັດໄດ້ດີເນາະ ຂໍຊົມເຊີຍ. ເຈົ້າ ໝໍແຄນໜຸ່ມເຮົາມາແຂ່ງກັບໝໍແຄນສາວກັນແລ້ວ ແຕ່ວ່າໃນສີ່ທີມຂອງເຮົາມື້ນີ້ເນາະ ເອົາໃຈຊ່ວຍທັງສີ່ທີມກັນເລີຍ. ສະນັ້ນມື້ນີ້ເຮົາມາຖ້າຟັງຄະແນນນຳກັນໃນຕອນສຸດທ້າຍວ່າຈະເປັນແນວໃດ. ເຊິ່ງຕອນນີ້ເນາະ ຂໍເຊີນນັກດົນຕີຂອງພວກເຮົາພັກຜ່ອນກັນກ່ອນໄດ້. ມື້ນີ້ເພິ່ນວ່າມາ mix and match ກັນໄດ້ດີເລີຍ. ໂອ້ໂຫ ປານໃດ ປານໃດ ເພິ່ນກຽມໄປແລ້ວນະ ທາງຫຼັງນີ້ນະ. ສຳລັບໃນຕອນນີ້ເນາະ ຄະນະກຳມະການຂອງພວກເຮົາກໍເຮັດວຽກໜັກກັນອີ່ຫຼີ ເຖິງແມ່ນວ່າຈະເປັນພຽງສີ່ທີມກັນກໍຕາມ ແຕ່ວ່າຄະນະກຳມະການບອກເລີຍວ່າບໍ່ງ່າຍເນາະ ໃນການທີ່ຈະມາຟັງສຽງດົນຕີພື້ນເມືອງລາວ ແລະ ຕ້ອງມາແຍກອອກຈາກດົນຕີສາກົນ ແຕ່ວ່າຢາກໃຫ້ແນວໃດຜະສົມຜະສານກັນແບບວ່າດ້ວຍການລົງຕົວ. ສະນັ້ນແລ້ວທາງນັກດົນຕີເອງກໍຕ້ອງເຮັດວຽກບ້ານ, ຄະນະກຳມະການເອງກໍມີວຽກບ້ານເຊັ່ນດຽວກັນ ທີ່ຈະຕ້ອງມາ ເອີ້ນວ່າແຍກປະສາດແມ່ນບໍ່? ອາຈານຈັນທະລັງສີເພິ່ນບອກວ່າເຮັດຈັ່ງໃດຊິໄດ້ຍິນສຽງເຄລຍ, ໄດ້ຍິນສຽງສະອາດຂອງສຽງແຄນ. ມື້ນີ້ນີ້ຄະນະກຳມະການກໍໄດ້ຮັບ ຖືວ່າມ່ວນເນາະອາຈານ, ສຸດຍອດເລີຍ, ເຊີໄພຣສ໌ກັນພ້ອມໃນຄັ້ງນີ້. ກຳລັງລົງຄະແນນສຽງ ຫຼືວ່າຄະແນນໃຫ້ກັບທາງນັກດົນຕີຂອງພວກເຮົາ ຖືວ່າໃນຕອນນີ້